ຂ້າພະເຈົ້າເຫັນວ່າຍັງເບົາບາງຫຼາຍ. ການກວດອັນທີໜຶ່ງລະແມ່ນວ່າມີລັກສະນະຮ່ວມຫົວກັນກວດໂຄງການ ພໍແລ້ວໄປ ຄຸນນະພາບເປັນແນວໃດ ການໃຊ້ຈ່າຍເປັນແນວໃດ. ບາງໂຄງການເພີ່ມຕົວເລກງົບປະມານຮອດສາມເທື່ອ ແຕ່ວ່າໄທເຮົາກະໃຫ້ຜ່ານໃນໄລຍະທີ່ຜ່ານມາ. ຂ້າພະເຈົ້າບໍ່ຢາກຍົກຕົວຢ່າງ ບາງຖະໜົນຫົນທາງ ບາງບ່ອນ ອັນນີ້ຂ້າພະເຈົ້າວ່າມັນຄວນມີການກວດກາຢ່າງເຂັ້ມງວດ. ອັນສຸດທ້າຍມາແມ່ນຫຍັງ? ຂ້າພະເຈົ້າຢາກສະເໜີວ່າ ເຈົ້າຂອງໂຄງການນັ້ນໆຕ້ອງຮັບຜິດຊອບຕໍ່ປະເທດຊາດບ້ານເມືອງ. ມັນໄດ້ມາດຕະຖານ ມັນນຳໃຊ້ໄດ້ແທ້ຫຼືບໍ່? ໃນໄລຍະທີ່ຜ່ານມາ ພວກເຮົາພະຍາຍາມຕິດຕາມຢູ່ ຄືບໍ່ເຫັນໃຜຮັບຜິດຊອບຕໍ່ຄວາມລົ້ມເຫຼວ ຕໍ່ຄວາມເສຍຫາຍ. ສ້າງເຂື່ອນມາແລ້ວ ສ້າງອັນນັ້ນມາແລ້ວ ບໍ່ສາມາດນຳໃຊ້ໄດ້ ຫຼາຍບ່ອນ. ຂ້າພະເຈົ້າບໍ່ຢາກຍົກວ່າຢູ່ແຂວງໃດ ເພາະຂ້າພະເຈົ້າກະ ອັນນັ້ນນະ ໄດ້ໄປຢູ່ແຂວງສະຫວັນນະເຂດເນາະ ຊຸດທີ 5 ຊຸດທີ 6 ກໍໄປເປັນ ສສ ຢູ່ຈຳປາສັກ. ຂ້າພະເຈົ້າກໍເຫັນຫຼາຍບ່ອນ ແລ້ວກໍຢູ່ນະຄອນຫຼວງພວກເຮົາ ແລ້ວກໍຢູ່ທາງພາກເໜືອ ຂ້າພະເຈົ້າກໍໄດ້ໄປມາຫາສູ່ເພື່ອນສະຫາຍອ້າຍນ້ອງ ກໍເຫັນ. ດັ່ງນັ້ນແມ່ນໃຜຮັບຜິດຊອບອັນນີ້ ຕໍ່ເງິນຄຳກຳແກ້ວອັນນີ້ ຕໍ່ພາສີຂອງປະຊາຊົນອັນນີ້? ນີ້ຂ້າພະເຈົ້າຢາກສະເໜີຕໍ່ທ່ານລັດຖະມົນຕີຊ່ວຍວ່າ ຖ້າອັນໃດສາມາດພໍດັດພໍປັບໃຫ້ມັນເໝາະສົມກັບຄວາມເປັນຈິງຂອງດ້ານການເງິນ ຂອງຄວາມຕ້ອງການຂອງປະເທດຊາດບ້ານເມືອງພວກເຮົາໄດ້ ຂ້າພະເຈົ້າຄິດວ່າແຜນການລົງທຶນຈະມີລັກສະນະເໝາະສົມ ສົມອົກສົມໃຈຂອງປະຊາຊົນເຮົາ. ອັນນີ້ຂ້າພະເຈົ້າຂໍຝາກໄວ້ວ່າ ຕາໃຫຍ່ກວ່າທ້ອງ, ຢາກກິນຫຼາຍໄດ້ກິນເທົ່າກ້ອຍ, ຢາກກິນໜ້ອຍໄດ້ກິນເທົ່າໂປ້ມື. ອັນນີ້ຂໍຝາກໄວ້ວ່າ ອັນໃດພໍດັດພໍປັບໄດ້ ຂ້າພະເຈົ້າຄິດວ່າໃນຊຸດຄັ້ງທີ 7 ນີ້ກໍບໍ່ບັງອາດສອນແຂກລອຍນ້ຳດອກເນາະ. ຂ້າພະເຈົ້າກໍບໍ່ໄດ້ຮຽນ ບໍ່ໄດ້ຮູ້ດ້ານນີ້, ແຕ່ວ່າຍ້ອນໄດ້ໄປໄດ້ມາ ໄດ້ຟັງປະຊາຊົນ ຟັງທະຫານ ພະນັກງານປະກອບຄວາມຄິດຄວາມເຫັນ, ຂ້າພະເຈົ້າເຫັນວ່າຈະຂໍໃຫ້ເອົາໃຈໃສ່ເປັນບາງຢ່າງຄືແນວນັ້ນ. ຂໍຂອບໃຈທ່ານປະທານ. ພໍດີຄືວ່າຮອດໂມງ.